ບໍ່ໄດ້ເປັນຫຍັງພີ່ນ້ອງເດີເນາະ ຕະຫຼອດປອດໄພຢູ່ ນ້ອງຄິງເພິ່ນກໍໄດ້. ເນາະ ນ້ອງ ສຽງນ້ອງຫຼັງກີກໂລດເມື່ອກີ້ນີ້ເນາະ. ຕົກໃຈບໍ່ນ້ອງ? ຕົກໃຈແລ້ວພີ່ນ້ອງເອີຍເນາະ. ໂອ້ ປັບບາດດຽວເລີຍ ບໍ່ມີໃຜຕັ້ງໂຕເລີຍເນາະ. ເຂົ້າສານນ້ອງເພິ່ນເດ້ອັນນັ້ນພີ່ນ້ອງເອີຍ. ໂອ້ ເນາະ ເສຍດາຍບໍ່? ເສຍດາຍເນາະ. ຢູ່ນຳເຈົ້າມາເທົ່າໃດປີເນາະ? ຊານເປັນອັນນີ້ ເສຍດາຍຫຍັງ? ເສຍດາຍຫຍັງ? ເສຍດາຍເຂົ້າ ເສຍດາຍເຂົ້າ. ສະບາຍດີເນາະ. ສະບາຍດີ. ອໍ ຕົກໃຈບໍ່ກີ້ນີ້? ຕົກໃຈແລ້ວ ເນາະ. ອໍ ບໍ່ໄດ້ຄິດເດ້ວ່າມັນຊິຕົກເນາະ. ອ້າຍ ໂອ້ຍ ນີ້ແຕ່ລາວບໍ່ຖືກໄມ້ ມາ 5 ແມັດ. ເອົາມາຫົ່ມເສົາໄວ້ ຢ້ານມັນດອກເດ້ເນາະ ເພາະວ່າຝົນຕົກນີ້ບໍ່ໄດ້ເດ້ພີ່ນ້ອງເອີຍເນາະ. ໃສ່ອັນພໍດີຢູ່ບໍ່? ເບິ່ງຢູ່ ເດີ ພີ່ນ້ອງເອີຍ ມາຫົ່ມໄວ້ກ່ອນເນາະ ຢ້ານເສົາມັນໜາວ. ຢ້ານຝົນຖືກມັນຫຼາຍ ຢ້ານມັນໜາວ. ຂ້ອຍນັ້ນແຫຼະໜາວ. ຂ້ອຍ ເຈົ້າກໍຮູ້ຢູ່ວ່າ ມີ FC ຍ້ອງວ່າເຈົ້າໜ້າຮັກງາມເດ້. ບໍ່ ເນາະ ບໍ່ຮູ້ ອີ່ຫຼີເດ້. ອັນນີ້ລະວ່າບໍ່ໄດ້ຕົວະເດ້ເນາະ. ແມ່ນ ມີແຕ່ຄົນຍ້ອງວ່າ ໂອ້ຍ ນ້ອງລັງນີ້ງາມແບບທຳມະຊາດເນາະ ບໍ່ໄດ້ແຕ່ງ ບໍ່ໄດ້ຂີດຄິ້ວຂຽນຄາງ ບໍ່ໄດ້ໃສ່ ບໍ່ໄດ້ທາປົງທາແປ້ງກໍງາມວ່າຊັ້ນເນາະ. ຖ້ານ້ອງເພິ່ນໄດ້ແຕ່ງໜ້ານີ້ແຮ່ງຊິງາມວ່າຊັ້ນເນາະ. ບໍ່ ເຊື່ອຢູ່ບໍ່? ບໍ່ເຊື່ອ. ເປັນຫຍັງ ເປັນຫຍັງຄືວ່າບໍ່ເຊື່ອ? ກໍແບບວ່າຄົນອື່ນເຂົາເວົ້າວ່າໃສ່ເຮົາບໍ່ງາມ. ໃຜເວົ້າ? ກໍແບບວ່າໝູ່ບ້ານເຮົານີ້ແຫຼະ. ໝູ່ ເນາະ ຫຼັງຈາກອຸບັດຕິເຫດເກີດຂຶ້ນ ແລ້ວກະມາເກັບກ່ອນບາດນີ້ພີ່ນ້ອງເອີຍ. ໂອ້ຍເນາະ ກິ້ງກາງອາກາດເລີຍພີ່ນ້ອງເອີຍ. ນ້ອງທິງກໍໄດ້ ດີເທົ່າວ່າບໍ່ເປັນຫຍັງເນາະ ນ້ອງເພິ່ນກະປອດໄພຢູ່. ນຶກວ່າມີເຫຼັກມີໄມ້ອີ່ຫຍັງປັກຕີນປັກມື ບໍ່ໄດ້ເປັນຫຍັງພີ່ນ້ອງເດີເນາະ. ຕະຫຼອດປອດໄພຢູ່ ນ້ອງຄິງເພິ່ນກໍໄດ້. ເນາະ ນ້ອງ ສຽງນ້ອງຫຼັງກີກໂລດເມື່ອກີ້ນີ້ເນາະ. ຕົກໃຈບໍ່ນ້ອງ? ຕົກໃຈແລ້ວພີ່ນ້ອງເອີຍເນາະ. ໂອ້ ປັບບາດດຽວເລີຍ ບໍ່ມີໃຜຕັ້ງໂຕເລີຍເນາະ. ເຂົ້າສານນ້ອງເພິ່ນເດ້ອັນນັ້ນພີ່ນ້ອງເອີຍ. ໂອ້ ເຂົ້າ ເຈົ້າມາໃໝ່ແລ້ວບໍ່? ມາໃໝ່ແລ້ວ. ຍັງໜ້ອຍໜຶ່ງ ເຂົ້າສານ ເຂົ້າມາແລ້ວ. ເອົາອັນຄ້ຳໄວ້ໃຫ້ນ້ອງເພິ່ນນີ້ເດີ ອັນເອົາສອດຫາມໄວ້ແດ່. ອັນນັ້ນນະ ຢ້ານມັນລົງກ່ອນເດ້ ຢ້ານນ້ອງເພິ່ນບໍ່ມີໝ່ອງນອນ. ເພາະວ່າກວ່າຊິຮອດມື້ມ້າງມື້ຮື້ ກໍນ້ອງເພິ່ນຕ້ອງນອນ ຕ້ອງພັກຕ້ອງນອນກ່ອນເນາະ. ເອົາອີ່ຫຍັງຄ້ຳໄວ້ໃຫ້ນ້ອງເພິ່ນກ່ອນແດ່. ເອົາຕົວຍາວມາກໍໄດ້ລະ. ຕົວຈະເອົາໄປກິນອີກ. ໃສລະ ອັນຜູ້ກໍ່ເຫດເຮົາເມື່ອກີ້ນີ້ໄປທາງໃດລະ? ນ້ອງທິງ. ໂອ້ຍ ອ່ະເນາະ ຢຸດມິດຟ້າມິດຝົນພໍດີພີ່ນ້ອງເອີຍ. ເມື່ອກີ້ນີ້ກໍ ປ້າ ຝົນເນາະ ຜະລຶກອີ່ຫຼີ. ສະບາຍດີປ້າລຸງແດ່ນ້ອງລາງ. ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ໄດ້ຢູ່ດອກຕົວນັ້ນບາດນີ້. ມີຄ້ອນຕີບໍ່? ເອົາມາຕອກໃຫ້ນ້ອງເພິ່ນແດ່. ຂອດເລີຍເນາະ. ຢ້ານໂຕນີ້ອີກນີ້ພີ່ນ້ອງເອີຍເນາະ. ຄຳວ່າບໍ່ເອົາອັນນັ້ນກັ້ງນີ້ລົງແລ້ວໂຕນີ້ກໍໄດ້. ລົງກັນ ຍັງໂຊກດີນະເຈົ້າຢູ່ເນາະ. ກັບນ້ອງເພິ່ນບໍ່ທັນ ແມ່ນ ສ່ຳອອກມາ ຄຳນ້ອງເພິ່ນອອກມາຢູ່ຊານ ອັນຕອນຕັກນ້ຳເມື່ອກີ້ນີ້ນັ້ນ ຢ້ານລົງນຳກັນແລ້ວກັບນ້ອງທິງ. ເພິ່ນກຳລັງເອື້ອມນະ. ພີ່ນ້ອງເອີຍ. ໂອ້ ໂອ້ ໜູຍັງບໍ່ຫາຍສັ່ນຢູ່ພີ່ນ້ອງ. ຍັງຕົກໃຈຢູ່ ຍັງຕົກໃຈຢູ່ ເພາະວ່າ ນີ້ ອັນນີ້ກໍ ພັກກັນ ເສີມພະລັງເພິ່ນ ພີ່ນ້ອງເອີຍ. ສ້ອມແຊມກ່ອນ ສ້ອມແຊມກ່ອນ. ກະນີ້ແຫຼະ ອຸບັດຕິເຫດພີ່ນ້ອງເນາະ. ຄືວ່າແຫຼະ ມັນຢາກລົງແຕ່ດົນນີ້ເດ້ເນາະ ເພາະວ່າກັບຟ້າຝົນຕົກແດ່ ມັນກໍເຮັດໃຫ້ໄມ້ດອກໄວ. ຍ ແກ້ໄຂເບື້ອງຕົ້ນກ່ອນພີ່ນ້ອງເອີຍເນາະ. ນ້ອງທິງໄປທາງໃດເລີຍລະ ນ້ອງທິງ? ເຈັບບໍ່ຈັກ ນ້ອງທິງ? ນ້ອງທິງເອີຍ ມາພີ້ ນ້ອງທິງ ມາພີ້ ມາພີ້. ໂອ້ ລອງເບິ່ງ ຖາມຄວາມຮູ້ສຶກນ້ອງເພິ່ນກ່ອນ. ນ້ອງເພິ່ນກໍດ້ວຍຄວາມຢາກຂຶ້ນໄປມັດ ອັນວ່າ ຜ້າບັດອັນໃຫ້ມັນແໜ້ນ ຢາກໃຫ້ນ້ອງສາວນອນ ພີ່ນ້ອງ. ນ້ອງເພິ່ນກໍໄດ້ເນາະ ແລ້ວກໍກິ້ງລົງທາງຍ່າງເລີຍເມື່ອກີ້ນີ້ເນາະ. ເສຍດາຍບໍ່? ເສຍດາຍເນາະ. ຢູ່ນຳເຈົ້າມາເທົ່າໃດປີເນາະ? ຊານເປັນອັນນີ້ ເສຍດາຍຫຍັງ? ເສຍດາຍຫຍັງ? ເສຍດາຍເຂົ້າ ເສຍດາຍເຂົ້າ. ເອີຍເນາະ ຍັງເຫຼືອເຄິ່ງດຽວເນາະ. ເກືອບຈັບບໍ່ທັນກີ້ນີ້. ຄັນຈັບທັນ ຄຳວ່ານັ້ນແມ່ນກິ້ງໄປເລີຍເນາະ. ຍັງໜ້ອຍດຽວໜຶ່ງ. ດີຍັງອັນນ້ອງເພິ່ນນັ່ງມິນໆນີ້ແຫຼະກີ້ນີ້ພີ່ນ້ອງເນາະ. ຍັງໜ້ອຍດຽວເນາະ ເກືອບແມ່ນລົງນຳກັນ. ເອົາຫົວກ່ອນ ເນາະ. ເຈົ້າຢ້ານເອົາຫົວສັກລົງເລີຍ ຄຳວ່ານ້ອງອັນ ນ້ອງລັງເພິ່ນລົງນະ ຢູ່ຫ່າງນີ້ໜ້ອຍໜຶ່ງເນາະລູກ. ເຫັນພາບນ້ອງທິງບຶບລົງເມື່ອກີ້ນີ້ ພີ່ນ້ອງກໍບາດສຽວແທນເນາະ ຢ້ານມີຫຍັງສຽບແທງ. ຫົວໃຈກໍຈົນວຳບໍ່? ຕົກໃຈວຳໂລດພີ່ນ້ອງເອີຍ ບາດດຽວເລີຍ. ບໍ່ໄດ້ຄິດບໍ່ໄດ້ຝັນວ່າມັນຊິຕົກນະພີ່ນ້ອງເອີຍເນາະ ເພາະວ່າຊົງຊິແໜ້ນ. ຮະ ນີ້ໃດ ນີ້ເນາະ ມາຮັບຜິດຊອບໂລດເຈົ້າ. ສະບາຍດີເນາະ. ສະບາຍດີ. ອໍ ຕົກໃຈບໍ່ກີ້ນີ້? ຕົກໃຈແລ້ວ ເນາະ. ອໍ ບໍ່ໄດ້ຄິດເລີຍວ່າມັນຊິຕົກເນາະ. ອ້າຍ ພີ່ນ້ອງບໍ່ໄດ້ເຈັບໝ່ອງໃດບໍ່? ບໍ່ໄດ້ເປັນຫຍັງບໍ່? ອໍ ຢ້ານນີ້ເວົ້າດີເດ້. ບໍ່ໄດ້ເຈັບຫຍັງບໍ່? ຄັນວ່າເຈັບບໍ່ຫຍັງກໍບອກເດ້ພີ່ນ້ອງເອີຍ. ມັນຄືອອກຄວັນໃນປ່າລາວ. ເອີ ເສື້ອບໍ່? ເສື້ອມັນຖືກອັນນັ້ນບໍ່ຈັກພີ່ນ້ອງເອີຍ ຝົນ. ໂອ້ ອາຍຄີງລາວ. ເນາະ. ເອົາ ອັນນີ້ເຮົາພະຍຸງໃຫ້ຢູ່ລອດກ່ອນພີ່ນ້ອງເອີຍເນາະ ເພາະວ່າຍັງບໍ່ທັນໄດ້ຮອດມື້ຮອດວັນເພິ່ນມ້າງນະ. ໂດຍ. ເນາະ ຄັນມ້າງມື້ນີ້ກໍຈົນບໍ່ມີໝ່ອງນອນ. ເຮົາຕ້ອງຫາຄູ່ຄົນ ແລະ ບັດມື້ຊິມ້າງຕ້ອງຫາໝູ່ຄູ່ເດີ. ມ້າງປຸບແລ້ວເຮັດເຮືອນ ອັນນ່າ ເຮັດຮ້ານໃຫ້ພໍ່ນອນນຳ. ຊັ້ນນະບໍ່ມີໝ່ອງນອນເດ້ນີ້ພີ່ນ້ອງເອີຍເນາະ. ເອົາອັນນີ້ ອັນຍ້າຍທາງໃໝ່ກ່ອນຊະນ້ອງເອີຍ. ຜັກລາວນີ້ ຜັກຫອມລາວ. ອັນໂຈມໄປໄວ້ໝ່ອງໃໝ່ມຶງຢູ່ເນາະ. ໂອ້ຍ ນີ້ແຕ່ລາວບໍ່ຖືກໄມ້ຢູ່ນີ້ ເນາະ. ເອົາຫົວຈະອອກບໍ່ລະນະ? ລະວັງເດີເນາະ. ໃຊ້ອັນເຂົ້າໃຜເບິ່ງ ຫວດເຂົ້າແມ່ບໍ່? ເບິ່ງເດີ ເທິງໆເດີ ຢ້ານຈັກໜ້ອຍຫວດເຂົ້າ ອັນຫວດເຂົ້າກິ້ງລົງອີກຫັ້ນ ເອົາອີກແລ້ວຫັ້ນພີ່ນ້ອງເອີຍເນາະ. ນ້ອງທິງ ລະວັງເດີ ແດງເດືອດເດີທາງນ່ະ. ອັນນ້ອງທິງ ນ້ອງທັນ ມາພີ້ກ່ອນລູກ ມາ ມາພີ້ກ່ອນອີ່ຫຼ້າ ມາ ບາດນີ້ມາ. ມີ FC ປ້າລຸງເພິ່ນຝາກມາຫຼາຍໆ ພີ່ນ້ອງເອີຍເນາະ ວ່າເອົາຜ້າບັດມາອັນຫົ່ມເສົາໄວ້ແດ່ວ່າຊັ້ນເນາະ. ກະວ່າຈັນຊື້ມາຄົບແລ້ວພີ່ນ້ອງເອີຍເນາະ. ໂອ້ ເບິ່ງຢູ່ ເບິ່ງຢູ່ເນາະ ພໍດີບໍ່? ວ່າຈັນຊື້ມາ 5 ແມັດ ເອົາມາຫົ່ມເສົາໄວ້ ຢ້ານມັນດອກເດ້ເນາະ ເພາະວ່າຝົນຕົກນີ້ບໍ່ໄດ້ເດ້ພີ່ນ້ອງເອີຍເນາະ. ໃສ່ອັນພໍດີຢູ່ບໍ່? ເບິ່ງຢູ່ ເອີບ ເດີ ໃສ່ ມາຫົ່ມຜ້າເພິ່ນໄວ້ກ່ອນ ຢ້ານເພິ່ນໜາວເນາະ ຢ້ານມັນໜາວ. ພໍດີເປຍ 4 ແມັດນະ ອັນນີ້ເນາະ. ໄປບອກວ່າເອົາ 5 ແມັດເດີວ່າ. 5 ແມັດ ແມ່ນພຸ້ນບໍ່? ບໍ່ແມ່ນ ຕົວນັ້ນ 3 ແມັດຕົວນະ. ໂອ້ ນ້ຳເຂົ້າ ເອົາໄມ້ມາເຕັງໄວ້ບາດນີ້ເນາະ ຢ້ານອັນມັນດອກເດ້ພີ່ນ້ອງເອີຍ. ມາຫົ່ມໄວ້ກ່ອນເນາະ ຢ້ານເສົາມັນໜາວ ຢ້ານຝົນຖືກມັນຫຼາຍ ຢ້ານມັນໜາວ. ໄປແລ້ວນະ. ຂ້ອຍ ເຈົ້ານີ້ໄດ້ຊິໜາວບາດນີ້ເນາະ ບໍ່ມີຜ້າຫົ່ມຊ້ຳ. ມື້ແລງຜ້າຫົ່ມນ້ອງເພິ່ນກໍ ໂອ້ ບໍ່ໄດ້ຊື້ ລືມຜ້າຫົ່ມແລ້ວບາດນີ້. ໂອ້ ປຽກບໍ່? ຜ້າຫົ່ມລາວບໍ່ມີເດ້ ຜ້າຫົ່ມລາວປຽກ. ໂອ້ຍ ເພິ່ນຈັບນະ ເພິ່ນບໍ່ໄດ້ບອກເຮົາໄດ້ແຫຼະ ເພິ່ນບໍ່ໄດ້ບອກວ່າເຮົາ ເພິ່ນບໍ່ໄດ້ບອກວ່າມີຜ້າຫົ່ມປຽກ. ໂອ້ຍ ຂ້ອຍວ່າຊິຊື້ຢູ່ປະມານຫັ້ນ. ເຮັດຈັ່ງໃດບາດນີ້ພີ່ນ້ອງເອີຍ ຮົ່ມເສົາອຸ່ນແລ້ວ ບັດຄົນບັດໜາວຄືເກົ່າເນາະ. ເອົາເສົາກ່ອນເນາະມື້ນີ້ເນາະ. ດຽວອັນຮອບໜ້າ ລາວວ່າຊິຊື້ຜ້າມາໃຫ້ເດີ ເດີ. ນອນອັນຮົ່ມ ອັນເສື້ອຮົ່ມຫຍັງໄປກ່ອນມື້ແລງເນາະ ພີ່ນ້ອງເອີຍ. ຢ້ານມັນດອກພີ່ນ້ອງເອີຍ ກໍໄດ້ອັນຊື້ອັນນີ້ມາຮົ່ມໄວ້ນີ້ກ່ອນພີ່ນ້ອງເນາະ. ຮູ້ສຶກວ່າເຈັບຫຼືວ່າ ພີ່ນ້ອງເອີຍ ໂອ້ ຟັງສຽງນ້ອງເພິ່ນອີກແດ່ເນາະ ຕົກອົກຕົກໃຈເບິດ ນ້ອງເພິ່ນກໍໄດ້ ໃຈຫາຍວຳໂລດ. ມື້ກີ້ນ້ອງທັນເຫັນບໍ່? ທັນຢູ່ບໍ່? ເຈົ້າກໍເຫັນຄືກັນບໍ່? ເປັນຈັ່ງໃດ ເປັນຈັ່ງໃດ ຕົກໃຈບໍ່? ໂອ້ ເນາະ ຢ້ານວ່າອ້າຍເປັນຫຍັງເນາະ ຢ້ານເຈັບຢ້ານປວດຫັ້ນດອກພີ່ນ້ອງເອີຍ. ສິ່ງຂອງຍັງວ່າມັນ ເຮົາຫາໃໝ່ໄດ້ເນາະ ແຕ່ວ່າຮ່າງກາຍເຮົານີ້ແຫຼະພີ່ນ້ອງເອີຍ. ນ້ອງທິງມາຢືນຢູ່ຮຽງນ້ອງທັນພີ້ ອ້າຍກົກເພິ່ນນີ້ພີ່ນ້ອງເອີຍ. ຊິ ແລກເດ້ພີ່ນ້ອງເອີຍ ທີ່ວ່າອ້າຍເພິ່ນກັບນ້ອງໄດ້ລວມຕົວກັນເນາະ. ຍິງໜ້າແລ້ວບາດນີ້ ຍິງໜ້າກັນພີ່ນ້ອງ. ໂອ້ ເມື່ອກີ້ນີ້ນ້ອງໜວດຈົນສັ່ນເລີຍພີ່ນ້ອງເອີຍ. ຍັງບໍ່ຫາຍສັ່ນເລີຍບໍ່ຈັນເລີຍຂ້ອຍເມື່ອກີ້ນີ້ ເນາະ ມັນຕໍ່ໜ້າຕໍ່ຕາເລີຍພີ່ນ້ອງເອີຍ ປຶບລົງໄປເລີຍ ເນາະ. ເອົາ ພີ່ນ້ອງ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ຕົກອົກຕົກໃຈ. ວູບ ໃຈຂ້ອຍວູບເລີຍນະ ແພັບ ປຶບເລີຍໃຈຂ້ອຍ. ດຽວ ຕື່ນເນາະ ຊິຖາມແດ່ພີ່ນ້ອງເອີຍເນາະ ມີປ້າລຸງເພິ່ນຖາມມາຫຼາຍເນາະ ອັນເພິ່ນຄອມເມັນມາຫຼາຍວ່າ ນ້ອງລັງກັບນ້ອງທິງນີ້ຄືກັນຂະໜາດວ່າຊັ້ນເນາະ ແບບຄິ້ວລົກໜາອັນດຽວກັນ ອັນດຽວກັນເລີຍເດ້ເນາະ ຄືກັນເດ້ນີ້ພີ່ນ້ອງ. ອັນນີ້ດຽວເບິ່ງໜ້ານ້ອງ ນ້ອງລັງນີ້ເນາະ ແລ້ວກໍມາເບິ່ງນ້ອງທິງນີ້ພີ່ນ້ອງເນາະ ອັນດຽວກັນເລີຍ ຄືກັນແຮງ. ແຕ່ວ່ານ້ອງທັນຢາກໄປແຕ່ທາງອັນ ໄປທາງພໍ່ເນາະ ຄືພໍ່ເພິ່ນນ້ອງທັນ. ລັງ ອາທັງ ເອີຍ ຢ່າຫົວເລີຍ. ອາທິງ ອາທັນ ທັນເດ້. ທັນບໍ່? ທັນຫຼືທັງ? ທັນ ທັນ ທັງ ຮະ? ອາທັງ ອາທັງ ທາງບໍ່ ຄືທັນ? ທາງ ທາງເນາະ ແມ່ນບໍ່? ໂອ້ຍ ຂ້ອຍເອີ້ນຊື່ທັນ ທັນມາຕະຫຼອດ. ໂອ້ ໝໍນີ້ຕົວະກັນແລ້ວນີ້ພີ່ນ້ອງເນາະ. ອາທິງ ອາທາງເນາະ ອາທັນ ອາລັນ ອາທັງ ອາລັງ ອາທິນ ອາທິງ ອາທາງ ອາທາງ ອາລັງ ອາລັງ ເນາະ. ອໍ ຊື່ແທ້ນ້ອງເພິ່ນຊື່ລັງເນາະ ນ້ອງລັງ. ບໍ່ແມ່ນຣັງເດີ ບໍ່ແມ່ນຣັງເດີ ບໍ່ແມ່ນລັນ ລັນ ນ້ອງລັນ ນ້ອງລັນນີ້ FC ເພິ່ນຕັ້ງໃຫ້ເນາະ ນ້ອງນິລັນ. ເພິ່ນວ່າ ພີ່ນ້ອງເອີຍເນາະ ມັນກໍຊິມີສິ່ງເຂົ້າມາໃໝ່ໆ ວ່າຊັ້ນຊະ ພີ່ນ້ອງເອີຍເນາະ. ນ້ອງອາທາງກະມາຊ່ອຍນ້ອງເມື່ອກີ້ນີ້ເນາະ ດ້ວຍຄວາມຢາກຊ່ອຍນ້ອງລາວກໍໄດ້ ພີ່ນ້ອງ ຢ້ານນ້ອງປຽກ ຢ້ານນ້ອງນອນບໍ່ອຸ່ນ ຂຶ້ນໄປ ເພາະວ່າຊ່ຳລົກມ້າງເຮືອນນ້ອງເພິ່ນ. ບໍ່ ຕອນແລກກັນທາງນ້ອງທິງນີ້ແບກບັນໄດມາ ຂ້ອຍຍ່າງຕາມກົ້ນງ່ອຍໆ ແລ້ວເອົາຂຶ້ນມາມັດ ມັດແລ້ວແບບແບກເຂົາໄປ ຊິເອົາຂຶ້ນມາຂຶ້ນເຮືອນ ແບບປະກາດໃສ່ພະນັກ ຊາໂລດ ມັນຫັກກ່ອນ. ຂ້ອຍກໍບໍ່ໄດ້ທັນຕັ້ງໂຕປະລຸງເລີຍເນາະ ຕົກຫົວໃຈ ໃຈຕົກໄປຢູ່ຕະຕຸ່ມ ແອບໂຕດ. ອ້າຍນ້ອງເພິ່ນມີຜູ້ຍິງອີກເນາະ ມີຜູ້ຍິງ ອັນ ນ້ອງນ້ອຍຜູ້ໜຶ່ງ ນ້ອງຫຍັງກໍຊື່ນ້ອງເຈົ້າ? ປຣີ ນ້ອງປຣີ ແມ່ນ ນ້ອງປຣີ ມີເອື້ອຍອີກຜູ້ໜຶ່ງ ບໍ່? ໂດຍ ມີເອື້ອຍ ເອົ້າ ມີອີກບໍ່? ໂດຍ ເຂົາວ່າມີແລ້ວ ເຂົາເອົາຜົວແລ້ວ. ອໍ ເພິ່ນເອົາຜົວ ຢູ່ບ້ານ ບ້ານຫຍັງ? ບ້ານເພິ່ນຢູ່ ເມືອງວິລະ ເມືອງວິລະ ອໍ ເມືອງວິລະພຸ້ນ. ອໍ ມີຫົກຄົນຊະເນາະ ສະຫຼຸບແລ້ວເນາະ ຫົກຄົນ. ນ້ອງທິງບໍ່ເປັນລູກກົກ? ບໍ່ ມີເອື້ອຍບໍ່? ໂດຍ ອໍ ຊື່ລາວນີ້ໃດ? ກວາງ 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 ແມ່ນ ນ້ອງກວາງ ກວາງ ກວາງ ຊື່ອາກວາງ ອາທິງ ອາທາງ. ອໍ ປ້າຈັນ ເຈົ້າວ່າຫຍັງນະ? ໄຟໄໝ້ພູເຂົາເດ້ ບໍ່ແລ້ວ ຕົກໃຈເບິດ. ໂອ້ ອາລຸງໜວດກໍໄດ້ພີ່ນ້ອງເອີຍ. ລາວຍັງບໍ່ໄດ້ມາຈັກເທື່ອບໍ່ ເອື້ອຍເຈົ້າ? ມາ ໂດຍ ແຕ່ວ່າເຮົາສາມຄົນນີ້ໜ້າຄືກັນນະ. ອັນເອື້ອຍເຈົ້າເດ? ເບິ່ງໜ້າທິງກະຄືໜ້າເອື້ອຍເຮົານະ. ອໍ ແບບດຽວກັນເລີຍເນາະ. ໂດຍ ເອື້ອຍນີ້ຄືອາທິງ ອາທິງເນາະ. ອາກວ້າງ. ນ້ອງອາກວ້າງ ອາທິງ ໜ້າເລັກຄືກັນແຫຼະ. ໜ້າເລັກ. ໜ້າແບບເປັນເລັກນີ້. ວ່າໜ້ານ້ອຍ. ດຽວມື້ໜ້າອັນ ໃຫ້ລາວມາຢ້ຽມນີ້ເດີ. ມາຢ້ຽມກໍປະມານຂຶ້ນເຮືອນໃໝ່ນີ້ກໍໂທບອກລາວ. ອໍ ຂຶ້ນເຮືອນຜູ້ຊິໃຫ້ມານະ. ໂອ້ ດົນແທ້ເນາະ. ບໍ່ຮູ້ຄືກັນ ແຕ່ນີ້ ຕອນນີ້ໂທກໍບໍ່ຄ່ອຍຕິດປານໃດນະ ປິດເຄື່ອງຕະຫຼອດ. ອໍ ເຮົາກໍເລີຍເປັນຫ່ວງ. ລາວມີລູກແລ້ວບໍ່? ມີແລ້ວ. ລູກຈັກຄົນລູກລາວ? ສອງ. ໂອ້ຍ ບັດລາວມາຢ້ຽມອີກບາດນີ້ ຢ້ານຊິຕົກໃຈຢູ່ເນາະ. ໂດຍ ບໍ່ເຫັນບ້ານຫຼັງເກົ່າ ຢ້ານວ່າລາວວ່າບໍ່ແມ່ນເຮືອນເຈົ້າຊັ້ນບໍ່ຈັກ. ໂດຍ ຢ່າຈະຄິດແບບນັ້ນນະ ເນາະ. ພີ່ນ້ອງເອີຍ ຖາມແດ່ ເມື່ອກີ້ນີ້ຢາກຮ້າຍອ້າຍຢູ່ບໍ່? ມັນອ້າຍເຮັດມັນຫັກນີ້. ບໍ່ ເນາະ ມັນອຸບັດເຫດເນາະ. ໂດຍ ບໍ່ເຄີຍຮ້າຍເດ້ ເນາະ. ຮັກແພງກັນເດີເນາະ ພີ່ນ້ອງເນາະ. ນ້ອງທິງກໍ ນ້ຳນີ້ຈະມາແຕ່ເຮືອນນ້ອງທິງເດ້ນີ້. ເອີ ມາແຕ່ໝ່ອງໃດນີ້? ໂອ້ ມັນກໍມາແຕ່ເຮືອນລາວເດ້ນີ້ ພີ່ນ້ອງ. ນ້ຳນີ້ມັນຊັດຈວດມາຢູ່ນີ້ເນາະ. ນຶກວ່ານ້ຳມັນວ່າໜອງປາເຈົ້າ ບໍ່ແມ່ນບໍ່? ບໍ່ແມ່ນເນາະ. ມີແຕ່ໃຫ້ເປັ່ງບໍ່ໃຫ້ມັນໄຫຼມານີ້ເດີ ມີແຕ່ຂຸດຄອງໃຫ້ມັນໄປທາງອື່ນເດີ ບັດໜ້າເດີ. ບັດນີ້ເພາະວ່າມັນຊິເປັນເຮືອນຂອງເຈົ້າ ມັນຊິເຂົ້າຕາລາງເຮືອນເດ້ນີ້. ຊ່ວງໃດມັນຕະພັງເຈີນນີ້ ເຮືອນເຈົ້າກົ່ນເດ້ ໃນພາຍພາກໜ້າເດ້. ໃຫ້ມັນເວັ້ນໄປທາງອື່ນເນາະ ພີ່ນ້ອງເອີຍ. ກະນອນໜາວມື້ແລງ ຜ້າຫົ່ມບໍ່ມີ. ແມ່ນ ເນາະ. ເສົາຢ່າມັນ ເສົານອນອຸ່ນເດ້ເນາະ ຫົ່ມຜ້າໃຫ້ເດ້ເສົາ. ຄົນໜາວລຸກມາຜິງໄຟເອົາ. ເອີຍເນາະ ເອົາໝູ່ເພື່ອນເພິ່ນອັນ ສຳພາດນ້ອງກ່ອນ ດຽວລາວວ່າຊິເຂົ້າມາອີກເດີ. ເພິ່ນເປັນຫຍັງເກາະ? ກໍບໍ່ໄດ້ເປັນຫຍັງ. ນ້ອງເຈົ້າເພິ່ນເປັນຈັ່ງໃດ? ແຕ່ລາວເຮັດຕາຊີ້ຊື່ໆ. ເຂົາຕາແບບມອງເຮົາບໍ່ຕົງຫັ້ນນະ. ໂອ້ ອັນນ້ອງຜູ້ນ້ອຍໆນີ້. ໂດຍ ແຕ່ວ່າງາມເດ້ ເພິ່ນໄດ້ໜ້າຕາເພິ່ນ ເນາະ. ງາມເນາະ. ໂດຍ ແຕ່ເຈົ້າກໍຮູ້ຢູ່ວ່າມີ FC ຍ້ອງວ່າເຈົ້າໜ້າຮັກງາມເດ້ເນາະ. ບໍ່ຮູ້ ອີ່ຫຼີເດ້. ອັນນີ້ລະວ່າບໍ່ໄດ້ຕົວະເດ້ເນາະ. ມີແຕ່ຄົນຍ້ອງວ່າ ໂອ້ຍ ອັນນ້ອງລັງນີ້ງາມແບບທຳມະຊາດເນາະ ບໍ່ໄດ້ແຕ່ງ ບໍ່ໄດ້ຂີດຄິ້ວຂຽນຄາງ ບໍ່ໄດ້ໃສ່ ບໍ່ໄດ້ທາປົງທາແປ້ງກໍງາມວ່າຊັ້ນເນາະ. ຖ້ານ້ອງເພິ່ນໄດ້ແຕ່ງໜ້ານີ້ແຮ່ງຊິງາມວ່າຊັ້ນເນາະ. ບໍ່ ເຊື່ອຢູ່ບໍ່? ບໍ່ເຊື່ອ. ເປັນຫຍັງ ເປັນຫຍັງຄືວ່າບໍ່ເຊື່ອ? ກໍແບບວ່າຄົນອື່ນເຂົາເວົ້າວ່າໃສ່ເຮົາບໍ່ງາມ. ໃຜເວົ້າ? ກໍແບບວ່າໜຸ່ມໝູ່ບ້ານເຮົານີ້ແຫຼະ. ໝູ່ບໍ່? ບໍ່ງາມ. ໝູ່ເຈົ້າເອງບໍ່? ຊິແມ່ນເພິ່ນອິດສາເຈົ້າຊື່ໆນະເນາະ. ແຕ່ໜ້າຕາເພິ່ນກໍງາມແຫຼະເນາະ. ຄົນເຮົານີ້ຕ້ອງງາມ ຖ້າຊິວ່າຊິງາມນີ້ເດີ ອ້າຍຊິບອກເດີ ຕ້ອງງາມແບບວ່າທັງກາຍແລະໃຈເນາະ. ບໍ່ແມ່ນວ່າເຮົາໜ້າຕາງາມແຫຼະ ການເວົ້າການຈາເນາະ ມາລະຍາດບໍ່ງາມກໍຄືເກົ່າເດ້ຄົນເຮົາເນາະ. ຕ້ອງງາມໃຫ້ພຽບພ້ອມ ຕ້ອງງາມໃຫ້ເບິດທຸກສ່ວນເດີເນາະ ຈັ່ງວ່າງາມ ພີ່ນ້ອງເອີຍ. ບາງຄົນຊິວ່າງາມນີ້ກະຜູ້ອື່ນວ່າບໍ່ງາມກໍມີເນາະ ມັນແລ້ວແຕ່ເນາະ ງາມໃຜງາມລາວເນາະ. ບາງ ຄືເຈົ້ານີ້ວ່າ ເຈົ້ານີ້ວ່າຕົວເອງບໍ່ງາມ ໂດຍ ແຕ່ວ່າຜູ້ອື່ນຜູ້ເບິ່ງນີ້ວ່າງາມເນາະ. ເຂົາເວົ້າວ່າໂຕເຮົາຈ່ອຍ ວ່າເຈົ້າຈ່ອຍ. ໂດຍ ຈ່ອຍ ກໍເຮົາວ່າ ໂດຍຍອມຮັບວ່າເຮົາຈ່ອຍ. ເຄີຍຕິດເບິ່ງຕົວເອງຢູ່ບໍ່ ຈັກໂລ? ບໍ່ຮອດດອກ 30. ກະບໍ່ ອ້າຍເບິ່ງກະບໍ່ທຳມະດາເນາະ ບໍ່ໄດ້ຈ່ອຍ ບໍ່ໄດ້ຫຍັງ ເພາະວ່າເຮົາກະຍັງນ້ອຍສ່ຳນີ້ຫັ້ນນະເນາະ. ຖ້າເຮົາຊິອ້ວນກວ່ານີ້ກະມັນເປັນອັນວ່າໜັກແລ້ວບາດນີ້ ພີ່ນ້ອງເອີຍເນາະ. ຜູ້ຍິງນີ້ສ່ຳນີ້ ສ່ຳນ້ອງສົດໃສ ຂ້ອຍວ່າງາມເດ້ສ່ຳນັ້ນ. ໃຜ? ນ້ອງສົດໃສ. ນ້ອງ ນ້ອງສົດໃສ ນ້ອງສິງໄຊ ນ້ອງສັນໄຊ. ນ້ອງອັນ ນ້ອງໄຊນີ້. ແມ່ນ. ໂອ້ຍ ນ້ອງໄຊເພິ່ນງາມເດ້ ຫຸ່ນເພິ່ນສູງເນາະ. ມື້ໜ້າຊິໃຫ້ມາຢືນຮຽງກັບເຈົ້າ ຂ້ອຍວ່າສ່ຳໆກັນແຫຼະຫຸ່ນ ນ້ຳໜັກນີ້. ບໍ່ ໄປຢູ່ໃກ້ແລ້ວເພິ່ນງາມກວ່າ. ແຕ່ກ່ອນກໍເຄີຍຮູ້ຈັກກັນຢູ່ບໍ່ກັບນ້ອງໄຊ? ແຕ່ອ້າຍຍັງບໍ່ໄດ້ຖາມເຈົ້ານີ້. ບໍ່ ບໍ່ເຄີຍຮູ້ຈັກ. ບໍ່ເຄີຍ ເພິ່ນກໍບໍ່ເຄີຍເວົ້ານຳນະ. ອໍ ນ້ອງເພິ່ນກໍຫາກະເຂົ້າມາຫາເຈົ້າຊ່ວງອ້າຍເຂົ້າມານີ້ເນາະ. ໂດຍ. ແຕ່ວ່າພໍ່ລາວນີ້ເຄີຍເຂົ້າມາຫາເອື້ອຍຢູ່ເນາະ ແບບວ່າມາເອົາງົວເອົາຫຍັງມາໃຫ້ລ້ຽງຊີ້ເນາະ. ໂດຍ ເຄີຍຢູ່ ແຕ່ວ່າເພິ່ນບໍ່ເຄີຍ. ກະຊິລຸ້ນດຽວກັບເຈົ້າຫັ້ນແຫຼະເນາະ. ຮັກແພງກັນໄວ້ເດີເນາະ. ມີຫຍັງກະຊ່ວຍເຫຼືອກັນ ເປັນໝູ່ດຽວແຫຼະ ເປັນເພື່ອນບ້ານນັ້ນແຫຼະເນາະ. ໂດຍ ໃນອະນາຄົດຂ້າງໜ້າ ຜູກພັນກັນໄປມາຫາສູ່ ເປັນພີ່ເປັນນ້ອງກັນເນາະ. ຮັກແພງກັນໄວ້ພີ່ນ້ອງ ລຸ້ນດຽວກັນນັ້ນແຫຼະ ຕາມເບິ່ງເນາະ. ຈັກຜູ້ໃດໄດ້ຊິເອົາຜົວກ່ອນກັນ ກໍໄປຮອດໄປເຖິງກັນເນາະ ແມ່ເນາະ. ລາວແຫຼະ ລາວກ່ອນເນາະ. ເບິ່ງລາວກ່ອນບໍ່? ໂດຍ ເບິ່ງລາວຄືຊິແບບວ່າ ເປັນສາວກວ່າ ສາວກວ່າ ລາວແບບວ່າສົນໃຈກວ່າຜູ້ບ່າວ. ຂ້ອຍບໍ່ ຂ້ອຍ ຍັງບໍ່ໄດ້ຄິດເລື່ອງນີ້ເຈົ້າເນາະ. ໂດຍ. ພີ່ນ້ອງເອີຍເນາະ ກະຄລິບນີ້ ມື້ນີ້ກະທາງອ້າຍເອົາສ່ຳນີ້ກ່ອນເນາະ. ລືມ ມື້ກີ້ນີ້ລືມຄັກລືມແນ່ອີ່ຫຼີ ລືມຊື້ຜ້າມາໃຫ້ເຈົ້ານະ. ໂດຍ ບໍ່ເປັນຫຍັງ ເນາະ. ອັນແກ້ໄຂຕົວເອງກ່ອນເດີມື້ນີ້ເດີ. ໂດຍ. ດຽວມື້ອື່ນຊິຊື້ມາໃຫ້ເນາະ. ມື້ນີ້ຄ່ຳແລ້ວ ກັບໄປຕະຫຼາດບ້ານດົງກໍບໍ່ໄດ້ເດ້ພີ່ນ້ອງເອີຍເນາະ. ມັນຂົວນ້ຳຖ້ວມ ນ້ຳຖ້ວມແລ້ວກໍ ອັນນັ້ນຊິແລ່ນລົງເຊໂປນກໍໄກ ກັບມັນຄ່ຳແລ້ວມື້ນີ້ ມື້ອື່ນພຸ້ນແຫຼະຊິມາຫານ້ອງເພິ່ນໃໝ່ອີກແລ້ວກັນເນາະ. ມີປ້າລຸງຫຼາຍຄົນຢູ່ຄອມເມັນມາບອກວ່າ ຖ້າວ່າຈັບນ້ອງເພິ່ນແຕ່ງໂຕດີໆນີ້ ແຮ່ງຊິໜ້າຮັກກວ່ານີ້ວ່າຊັ້ນພີ່ນ້ອງເນາະ. ກະຄ່ອຍເປັນຄ່ອຍໄປເນາະ ເອົາເຮືອນກ່ອນເນາະນ້ອງເນາະ. ໂດຍ. ຫຼັກໆນ້ອງເພິ່ນບໍ່ໄດ້ຢາກສວຍຢາກງາມເດ້ ຢາກຢູ່ໝ່ອງທີ່ປອດໄພ. ອັນນີ້ຈັກຊິຮັກມື້ໃດ ຄືເຫັນນີ້ແຫຼະພີ່ນ້ອງເອີຍ. ຄ່ະ ແບບວ່າພວກໝົດທີມງານອ້າຍມາຂຶ້ນເຮືອນນີ້ກໍຮັກໝົດເລີຍແຫຼະ ເນາະ. ມັນກໍລົງໄດ້ນີ້ເນາະ. ໂດຍ. ອັນນີ້ມັນຄ້ຳອັນນີ້ຊື່ໆໄດ້ນີ້ພີ່ນ້ອງເອີຍ. ງົວນະ ງົວໃຜ? ອັນວ່າເສົາໂຕນີ້ຄ້ຳໄວ້ຊື່ໆ ຖ້າວ່າບໍ່ມີເສົາໂຕກາງຄ້ຳໄວ້ນີ້ ຄືຊິບໍ່ລອດເນາະ ເຮືອນ ຄືຊິລົງແຫຼະວ່າຊັ້ນຊະ. ກະພະຍາຍາມພະຍຸງໃຫ້ເພິ່ນຢູ່ກ່ອນເນາະ ບໍ່ພໍໃຫ້ເພິ່ນລົງເດ້ ຊິບໍ່ມີໝ່ອງຢູ່ເດ້ເນາະ. ໃຫ້ເພິ່ນຢູ່ໃຫ້ພົ້ນກ່ອນພີ່ນ້ອງເອີຍ. ບໍ່ຟ້າວມ້າງເພິ່ນ ຈັກໜ້ອຍມັນຊິງານເຂົ້າເດ້ນີ້ເນາະ. ຝົນກໍຕົກຊ້ຳຊ່ວງນີ້ ໂອ້ຍ ຜະດຶກອີ່ຫຼີ ຝົນກໍເລີຍເນາະ. ພະຍາຍາມແບບວ່າມ້າງປຶບແລ້ວເຮົາໃຫ້ຄົນຊາວບ້ານເພິ່ນຊ່ອຍກັນ ໃຫ້ໝ່ອງນອນໃຫ້ມີເນາະ ມື້ດຽວຫັ້ນນະ. ກະວ່າບາມື້ນີ້ບໍ່ໄດ້ ແມ່. ຊ່ວຍເຂົ້າບໍ່? ເຂົ້າ. ຮອດເວລາຊ່ວຍເຂົ້າແລ້ວເດ້ຫັ້ນພີ່ນ້ອງເອີຍ. ບໍ່ ຍັງອັນນັ້ນນະ. ອີຫຍັງ? ເບິ່ງນະ ເຂົ້າຫັ້ນນະ ແມ່. ແມ່ຂ້ອຍຊິເວົ້າ ມີຫຍັງກິນມື້ນີ້? ຢູ່ ໂອ້ຍ ມີຫຍັງກິນແລງມື້ນີ້? ມື້ນີ້ເຫລອ ຍັງບໍ່ໄດ້ທັນໄດ້ກິນເຂົ້າ. ຍັງບໍ່ກິນເຂົ້າເລີຍມື້ນີ້? ໂດຍ. ເນາະ ຍັງຕົກອົກຕົກໃຈ ກິນເຂົ້າຍັງບໍ່ໄດ້ຢູ່. ເອີຍ ເນາະ ເຈົ້າເວົ້າຫຍັງພາສາເຈົ້າເມື່ອກີ້ນີ້? ເຂົາວ່າອາຍຸອຸ້ຍ. ອາຍຸອຸ້ຍ. ແປວ່າຫຍັງອາຍຸອຸ້ຍ? ກະພາສາລາວນີ້ຫວາ? ແມ່ນ. ເວົ້າວ່າ ຂ້ອຍກໍບໍ່ຮູ້ຄືກັນ. ມັນເປັນຫຍັງ? ໜັງໄຟ ເອີ ແມ່ນ ເອົາລືມແລ້ວ. ສຸມໄຟເຂົ້າໃຫ້ມັນລຸກ ໄຟມອດແລ້ວ ອາຍຸອຸ້ຍ. ອຸ້ຍ. ເອີຍເນາະ ເອົາໆໆ ຊະພີ່ນ້ອງເອີຍເນາະ ກະຄລິບນີ້ມື້ນີ້ທາງບ່າວຈັນຂໍຕົວກ່ອນເດີຊະເດີ. ໂດຍ. ເນາະ ມື້ອື່ນຊິມາຫາໃໝ່ເນາະ. ມື້ນີ້ສະບາຍດີເນາະ. ສະບາຍດີ. ຂອບໃຈປ້າລຸງແດ່ ຂອບໃຈເດີປ້າລຸງເດີ ທີ່ເບິ່ງທີ່ຊົມນ້ອງ. ໂດຍ ຂອບໃຈເດີປ້າລຸງເດີ ທີ່ເບິ່ງທີ່ຊົມນ້ອງ. ໂດຍ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ສະບາຍດີ. ສະບາຍດີ. ໂອເຄ ພີ່ນ້ອງເອີຍເນາະ ເອົາ ສອນນ້ອງເພິ່ນມື້ເລັກໆນ້ອຍໆ ນ້ອງເພິ່ນຈັ່ງບໍ່ກົດດັນເນາະ. ເວລາເຮົາສອນເພິ່ນຕິດໆນີ້ ກົດດັນເພິ່ນເປັນອັນທີ່ເຮັດບໍ່ຖືກເນາະ. ມີແຕ່ພະຍາຍາມຊຶມຊັບ ຄ່ອຍສອນ ພະຍາຍາມເບິ່ງພວກອ້າຍເດີ. ໂດຍ. ນະ ວ່າພວກອ້າຍເວົ້າແນວໃດ ຂອບມົກຂອບໃຈເພິ່ນແນວໃດເນາະ ພະຍາຍາມເບິ່ງເອົາເອງເນາະ. ເອົາ ໂອເຄ ບາຍບາຍເນາະ. ໂດຍ ສະບາຍດີ. ສະບາຍດີ. ພີ່ນ້ອງເອີຍ ເອົາໄລ່ເພິ່ນເຂົ້າຄອກກ່ອນ. ໂອ້ ນີ້ ມາພີ້ບັດຢ້ານຕະພັງຫັ້ນແຫຼະ ມັນຊິເຈີນນະ ນ້ອງທິງເອີຍເນາະ. ໄປພຸ້ນກໍບໍ່ໄດ້ເນາະ. ບໍ່ໆໆ ນີ້ໆໆ ເອົາລົງໝ່ອງນີ້. ເບິ່ງກ່ອນເດີ ເບິ່ງ ລະວ່າຢ້ານວ່າມັນຊົງຊິເຮັດໃຫ້ຕະພັງມັນເຈື່ອນຫັ້ນນະ. ອໍ ຢ້ານເປັນໂສກເປັນເຫວເລິກເດ້ນີ້. ໂອ້ ຍັງເຈື່ອນລົງໄປເລື້ອຍໆນີ້ ມັນຄຸງອັນຕາລ່າງເຮືອນ ເສົາເຮືອນມັນບໍ່ໄດ້ເດ້ ຄືເຮືອນນ້ອງອັນວ່າ ນ້ອງຈະດີບໍ່? ນ້ອງອີ່ຫຍັງ ນ້ອງທີ່ວ່າລຸງເຮີມກຳລັງອັນເຮັດເຮືອນໃຫ້ເພິ່ນຢູ່ ນ້ອງກົງມີ ເຮືອນນ້ອງກົງມີເປັນເຫວເລີຍ ເຫັນບໍ່? ລົດໄປຕົກຕິ ອັນຕະລາຍເດ້ນີ້ ດິນນີ້ຍັງດິນອ່ອນກວ່າເນາະ ຍັງດິນຍັງໄປໄວເດ້ນີ້ ລະວັງເດີເນາະ. ເອົ້າ ພີ່ນ້ອງເອີຍ ຂໍຕົວກ່ອນສຳລັບຄລິບນີ້ເດີເນາະ ພົບເຈີກັນໃໝ່ອີກຄລິບໜ້າແລ້ວກັນ ພີ່ນ້ອງເອີຍເນາະ. ຄລິບນີ້ຂໍຂອບພະຄຸນເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມເບິ່ງຊົມຄລິບນ້ອງລາງ ພີ່ນ້ອງເອີຍເນາະ. ນ້ອງລາງເນາະ ວ່າຊິປ່ຽນຊື່ນ້ອງລັນກະແລ້ວແຕ່ຜູ້ຊິເອີ້ນເດີພີ່ນ້ອງເດີເນາະ. ກະເພາະວ່າເຮົາຊິເອີ້ນປຸບປັບເດີນີ້ກະນ້ອງເພິ່ນຍັງບໍ່ຊິນເນາະ. ເພາະວ່າຊື່ເພິ່ນກະເອີ້ນມາແຕ່ນ້ອຍຈົນໃຫຍ່ແຫຼະວ່າຊັ້ນຊະ. ຈັ່ງໃດກະຂອບພະຄຸນຫຼາຍໆເນາະ ທັກທາຍສະບາຍດີເບິດສູ່ຄູ່ສູ່ຄົນມື້ນີ້ພີ່ນ້ອງເອີຍເນາະ. ຟັງເບິ່ງໄມ້ເນາະ ລຸ້ນເບິ່ງໄມ້ກ່ອນ ວ່າຈັ່ງກະໄດ້ພີ່ນ້ອງເອີຍ. ບາງເທື່ອອາດຈະເປັນມື້ອື່ນວ່າຊັ້ນ ບາງເທື່ອອາດຈະເປັນມື້ຮືເນາະ. ໄມ້ນະພີ່ນ້ອງເອີຍ ກະເອົາຝາກຕິດຕາມແລ້ວກັນພີ່ນ້ອງເນາະ. ໄມ້ມາປຸບ ທາງບ່າວຈັນກະຊິນັດມື້ເພິ່ນຮື້ໂຕນີ້ໂລດແຫຼະເນາະ ຮື້ບ້ານ ແລ້ວກະປັບແປງໜ້າດິນເນາະ ແລ້ວກະຊິຟັງເບິ່ງຟ້າເບິ່ງຝົນໃຫ້ມັນຢຸດມິດກ່ອນພີ່ນ້ອງເອີຍ. ມັນຍັງຝົນຕົກແບບນີ້ ບໍ່ຢາກສ່ຽງເນາະ. ຊ່າງເພິ່ນກະມາຍາກໄປຍາກກະລຳບາກວ່າຊັ້ນຊະພີ່ນ້ອງເອີຍ. ຈັ່ງໃດກະຕິດຕາມກັບທີມງານຂອງພວກເຮົາວ່າຊິມີອີ່ຫຍັງເກີດຂຶ້ນກັບຄອບຄົວເພິ່ນແດ່ເນາະ. ກະຂອບພະຄຸນເບິດສູ່ຄູ່ສູ່ຄົນ ໂດຍສະເພາະທາງເອື້ອຍໃຈດີເນາະ ຈາກທາງສະຫະລັດອາເມລິກາ ແລ້ວກະພໍ່ໃຈດີຈາກສະຫະລັດອາເມລິກາຄືກັນພີ່ນ້ອງເອີຍເນາະ. ແລ້ວກະທາງພໍ່ໂທມີເນາະ ມີຢູ່ສາມທ່ານທີ່ສົມທົບງົບໃນຊ່ອງຂອງບ່າວຈັນເນາະພີ່ນ້ອງເນາະ. ດຽວຄ່າໄມ້ຄ່າຕອກມາຄົບ ດຽວບ່າວຈັນຊິບອກວ່າງົບນຳບ່າວຈັນຍັງເຫຼືອເທົ່າໃດເນາະ. ຈັ່ງໃດກະຕິດຕາມເບິ່ງຊົມກັນຕື່ມ. ຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ.